ຕ້ອງເຈາະເນາະ ອັນນີ້ເນາະ ຕົ້ນເສົານີ້ ສະນັ້ນບໍ່ຕອກບໍ່ເຂົ້າເນາະ. ຮະ ເຂົ້າຢູ່ບໍ່? ຈັກໜ້ອຍມັນ ຈັກໜ້ອຍມັນຕົກໃສ່ຫົວ. ເບິ່ງທາງນີ້ກ່ອນ ເນາະ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເນາະ ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ພໍດີວ່າໄປເອົາບານປະຕູ ພີ່ນ້ອງ ບານວົງຢືນຫັ້ນແຫຼະ ພີ່ນ້ອງເນາະ ມາໃຫ້ນ້ອງລ້ຽງເພິ່ນແລ້ວ ພີ່ນ້ອງເນາະ. ໄປກັບບ່າວບຸນ ບ້ານປ່າເພິ່ນເນາະ. ພໍດີວ່າທາງບ່າວບຸນເພິ່ນກະຊື້ລູກຕິ່ງມາ ພີ່ນ້ອງເນາະ ລູກຕອກລູກຕິ່ງ ແລ້ວກະລູກຕິ່ງໃຫຍ່ເນາະ ໃຫ້ທາງຊ່າງເພິ່ນເນາະ ໃຫ້ເຮັດລະບຸງລະບຽງແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະມາຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ. ທາງຊ່າງໃຫຍ່ເພິ່ນກະ ປາໂຕ ຈວດຈາດອີ່ຫຼີ ພີ່ນ້ອງເອີຍເນາະ. ແນມໄປພາກັນແອ້ມໄດ້ຫຼາຍແລ້ວໃດ໋ ພີ່ນ້ອງເອີຍເນາະ. ມື້ອື່ນຈະວ່າແລ້ວບໍ່ຈັກ ເຮືອນນ້ອງລ້ຽງນີ້ຊິໄດ້ຂຶ້ນຢູ່ແລ້ວຊະເນາະ. ຄັກໆໆ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນ ພີ່ນ້ອງເນາະ. ພຸ້ນແຫຼະ ຢູ່ທາງເຮືອນທາງຊານເພິ່ນພຸ້ນແຫຼະ ພີ່ນ້ອງ. ຜູ້ ເຫັນບໍ່ ພີ່ນ້ອງ ດຳໆ ຜູ້ ເພິ່ນແອ້ມໄດ້ຫຼາຍແລ້ວໃດ໋ ພີ່ນ້ອງເອີຍເນາະ. ທັງຊ່າງແດ່ກັບທີມງານເພິ່ນເນາະ ທີມງານສາຍຈວດ ພີ່ນ້ອງເນາະ. ແອ້ມມື້ດຽວກະຊິແລ້ວແລ້ວເນາະ. ໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍເນາະ. ວ້າວ ຍົກໄຫວຢູ່ບໍ່ນະ? ໂອ້ຍເນາະ ທາງອັນພໍ່ນ້ອງໄກ່ບໍ່ຢູ່ ພໍ່ເຈົ້າກໍໂຮງງານບໍ່ລ້ຽງ? ສະບາຍດີ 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 ສະບາຍດີເດີ ສະບາຍດີເດີ FC ເນາະ. ທາງສາວກົງມີເປັນມືກ້ອງບໍ່? ໂອ້ຍ ຈັບດີໆເດ້ກ້ອງຫາ ວຽນຫົວເດ້ FC ວຽນຫົວເດ້ຈັກໜ່ອຍນະ. ເອົາລົງມານີ້ກ່ອນ ມັນແລ້ວຈັ່ງຍໍໄປກໍໄດ້. ເອົາລົງໄວ້ກ່ອນ ເອົາລົງໄວ້ກ່ອນ. ໜັກເດ້ ລົງໄປພຸ້ນເລີຍເນາະ ມັນໜັກຢູ່ເດ້. ພີ່ນ້ອງເອີຍເນາະ ນີ້ບານໃຫຍ່ ພີ່ນ້ອງເອີຍເນາະ ຄັກປານຫຍັງເນາະ. ໃຫ້ເພິ່ນແບກໄປໄວ້ກ່ອນ ພີ່ນ້ອງເອີຍເນາະ. ເອົາມາ ລອງເບິ່ງນະ ສະຫວ່າງ ມັນເປັນຫຼາຍອັນຕິ. ເອົາ ລອງເບິ່ງ. ໂດຍ ສະບາຍດີ ບ່າວຕູນ. ອັນດຽວ ອັນດຽວຍັງຢາກໄດ້ຫຼາຍອັນຢູ່ຕິ ເນາະ. ມັນໜັກເດ້ນັ້ນນະ. ນ້ອຍກໍນ້ອຍຫຼາຍອັນຕິ ນ້ອຍບໍ່ນ້ອຍຫຼາຍອັນເນາະ. ຮຽບຮ້ອຍໂລດແຫຼະ ຄືໄມ້ຄືກັນແຫຼະ ໃສ່ຫຼາຍອັນກໍໜັກແຫຼະ. ເອົາແບບນີ້ບໍ່ນີ້ ນ້ຳມັນ ໄປເບິ່ງຢູ່ພຸ້ນກ່ອນເດີ ບ່າວຕູນ. ໂດຍ ຄັກແບບນີ້ນະ ໄດ້ການແລ້ວນີ້ ເອົາລົດຂຶ້ນມາຢູ່ນີ້ກໍໄດ້ແຫຼະເນາະ. ສະບາຍດີເດີ ພໍ່ນ້ອງໄກ່ເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ມາເບິ່ງນຳກັນເນາະ. ທາງຊ່າງນີ້ເພິ່ນກະສາຍຈວດອີ່ຫຼີຫຼໍນີ້. ໂອ້ ມີແດດແລ້ວບາດນີ້ລ້ຽງ ແສງແດດມີແລ້ວບາດ. ແລ້ວໄປຂຸດອັນນັ້ນກ່ອນ ແມ່ນກໍໄດ້ຂັບລົດຂຶ້ນມາເທິງເລີຍເດ້ເນາະ. ໄປຂຸດຄອງກ່ອນ ຊາວອົງມີນະ. ເວົ້າເຈົ້າແລ້ວ ຂຸດຄອງກ່ອນ ແມ່ນຈະລົດບ່າວບຸນລາວຂຶ້ນມາຮອດພີ້ເລີຍເດ້. ໄປ ຂຶ້ນໄປເບິ່ງນຳກັນ ພີ່ນ້ອງເອີຍເນາະ. ອໍ ໂຕ ຈວດຂະໜາດເລີຍນີ້ເນາະ. ຊ່າງແຫຼະຊິເອົາແລ້ວມື້ດຽວເລີຍບໍ່ນີ້ເນາະ. ຂຶ້ນເບິ່ງກ່ອນ. ອຶບ ໂອ້ຍ ອຶບ ໂອ້ ຊ່າງໃຫຍ່ເຮົາ ສະບາຍດີເດີຊ່າງເດີ ສະບາຍດີຫົວໜ້າ. ສະບາຍດີ ສະບາຍດີ. ໂອ້ ຊ່າງຈັນນີ້ ຄັກໆໆ. ແລ້ວແຫຼະເນາະ ອັນນີ້ທາງນີ້. ໂທ້ ພີ່ນ້ອງເອີຍເນາະ ລຽບຮ້ອຍ. ຄືວ່າ ເພື່ອຄ່ຳນີ້ ອັນນັ້ນແຫຼະ ເພື່ອຄ່ຳນີ້ແລ້ວແຫຼະນີ້ເນາະ ຢູ່ໃນດ້ານນອກນີ້. ຕ້ອງເຈາະເນາະ ອັນນີ້ເນາະ ຕົ້ນເສົານີ້ ສະນັ້ນບໍ່ຕອກບໍ່ເຂົ້າເນາະ. ຮະ ເຂົ້າຢູ່ບໍ່? ຄົນໄປຫາຍັງໄງ ຈັກໜ້ອຍມັນ ຄືໄປຂ້າມຕົ້ນໄມ້ນີ້ ຈັກໜ້ອຍມັນຕົກໃສ່ຫົວ. ເບິ່ງທາງນີ້ກ່ອນ ເນາະ. ໂອ້ ເພິ່ນແອ້ມໃຫ້ທາງນີ້ແລ້ວກ່ອນເນາະ ແອ້ມຫ້ອງ ພີ່ນ້ອງເອີຍ ແອ້ມຫ້ອງນອນ. ພີ່ນ້ອງເອີຍເນາະ ເອົາ ຍົກ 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 ລືມມານຳເດີ ເນາະ. ໂອ້ ເຈົ້າວ່າຍາວກວ່າບໍ່ຈັກນີ້ເນາະ. ງານເຂົ້າແລ້ວນີ້ ຊ່າງແຫຼ້ເຮັດເທົ່າໃດນີ້ນະ? ເມັດແປດ. ລອງວັດເບິ່ງດູຫາ ເບິ່ງ ຕັ້ງເບິ່ງ ນັ້ນນະ ວັດເບິ່ງດູຫາຫົວໜ້າ. ລອງເບິ່ງ ຈະວ່າມາ 2 ແມັດບໍ່ຈັກອັນນີ້ເນາະ. 2 ແມັດບໍ່ໄດ້ ຫາ 2 ແມັດ 2 ແມັດ ເບິ່ງກໍຮູ້ເລີຍ. ໂອ້ 2 ແມັດ ເບິ່ງເທົ່າໃດກໍຮູ້ແຫຼະ 2 ແມັດກໍຮູ້ເລີຍ. ແມັດ 9 ບໍ່? ໂອ້ ໄດ້ຄືນຄືເຈົ້າແລ້ວຊັ້ນ. ແມັດ 9 ນີ້ ໂຕນີ້ແມັດ 9 ອອກມາ ໂຕນັ້ນເດ້ ຄືນເພິ່ນແລ້ວຊະ. ໂຕນັ້ນ ໂຕນັ້ນແມັດເທົ່າໃດ? ໂອ້ ດຽວຕ້ອງໄປວັດເບິ່ງໂຕນັ້ນພ້ອມ. ໄປວັດກ່ອນຄືກັນເນາະ. ຢ້ານເອົາມາຜິດນະ ໄປເບິ່ງດູ. ໂອ້ຍ ພີ່ນ້ອງເອີຍເນາະ ເອົາມາໂຕນີ້ແມັດ 9 ໂຕນີ້. ມີແຕ່ເອົາໄວ້ໄປຄືນເພິ່ນ ແລ້ວກໍເອົາໂຕນັ້ນມາ. ຫົວໜ້າຫວຽດນີ້ເພິ່ນອັນນັ້ນ ພີ່ນ້ອງເອີຍເນາະ. ເອົາ ເນາະ. ເອົາ ພີ່ນ້ອງເອີຍເນາະ ໄປວັດໂຕນັ້ນກໍແມັດ 9 ອີກວ່າຊັ້ນ. ຂຽນໄວ້ຢູ່ໃນອັນນັ້ນ ເພາະວ່າແມັດ 8. ໂອ້ຍ ພີ່ນ້ອງເອີຍ ນີ້ແມັດ 8 ຊິໄດ້ເອົາໄປຄືນຄືເຈົ້າແລ້ວເນາະ. ເອົາລົງເລີຍບໍ່ນີ້? ເອົາລົງໄວ້ ເອົາໄວ້ຢູ່ຂ້າງລ່າງກ່ອນ. ຮັບໄຫວບໍ່ຜູ້ດຽວ? ເອົາໃສ່ພື້ນ ໃສ່ພື້ນ ລົງຜູ້ໜຶ່ງ ໄດ້ ໄດ້ ເຮັດຈົນໄດ້ ໄດ້ເນາະ ຄ່ອຍຢືນຕັ້ງເອົາ ບັດນັ້ນໄດ້ ເອົາລົງກໍໄດ້ ດຽວນັ້ນມັນຄານີ້ ຂຽນໄວ້ແນວໃດ ແມັດ 8 ຄືເປັນແມັດ 9? ຂຽນແມັດ 8 ບໍ່? ອັນນັ້ນ ອາເຢິງ ລະວັງອາເຢິງນະ ລະວັງອາເຢິງ ລະວັງອາເຢິງ. ຕັ້ງກັນດູ ງາມບໍ່? ເອົາຫາກໍໄດ້. ດ້ານນັ້ນແລ້ວລຽບຮ້ອຍຢູ່ຂ້າງໃນ. ສາວກົງມີວ່າງາມສີນີ້ວ່າ ງາມເດ້ ສີເປືອກມັງຄຸດເນາະ. ເອົາລົງໂລດໄດ້ ດຽວມັນຊິ ຕ້ອງເອົາລົງແຜ່ພໍດີ. ບໍ່ແມ່ນ ເອົາລົງໄວ້ວ່າຕັ້ງໄວ້ ບໍ່ໃຫ້ມັນ ເອົານອນໄວ້ກັບພື້ນ ນອນນະ. ຢ້ານມັນລົ້ມທັບເດັກນ້ອຍນະ. ພີ່ນ້ອງເອີຍເນາະ. ເອີ້ນນີ້ ຢ້ານຟາກນັ້ນກັນນະຊິແລ້ວ ຟາກນີ້ ຟາກນີ້ເນາະ ດ້ານໃນຫ້ອງ ພີ່ນ້ອງເອີຍເນາະ. ໂອ້ ບໍ່ ບໍ່ ຫືມ ກໍວ່າສ່ຳກັນ. ຢູ່ຫ້ອງໃດກວ້າງ? ສ່ຳກັນ ຫ້ອງຈະດີກວ້າງນີ້. ໂອ້ຍ ຫ້ອງເຮືອນສ່ຳກັນ ເຮືອນສ່ຳກັນ ເຮືອນສ່ຳກັນ. ເບິ່ງອັນນັ້ນບໍ່? ເທົ່າໃດ? ເຈັດ ຄູນ 7 ບໍ່? ແມ່ນ 6 ຄູນ 7. ແລ້ວເຈົ້າວ່າຫ້ອງໃຜກ່ອນໃຫຍ່ກວ່າ? ໂອ້ ເຈົ້າຍັງບໍ່ໄດ້ເຂົ້າໄປຢູ່ເດ້. ອ້າວ ຂ້ອຍ ວ່າເຈົ້າຍັງບໍ່ໄດ້ເຂົ້າໄປຢູ່ໃນເຮືອນເຈົ້າ. ຖ້າເຈົ້າເຂົ້າໄປຢູ່ໃນເຮືອນເຈົ້າ ເຈົ້າຊິຮູ້ວ່າມັນກວ້າງສ່ຳໃດ. ນີ້ເຂົາຍ່າງເລາະມັນກໍຮູ້ແລ້ວເນາະ ອັນຊາວມີ. ມັນກໍກວ້າງສ່ຳນີ້ແຫຼະເນາະ ຊິໃຫ້ມັນກວ້າງ ຫ້ອງ. ຄົນກຸ້ມພີ່ນ້ອງເນາະ. ດີແລ້ວເຈົ້າເລືອກຝັ່ງນັ້ນ. ຝັ່ງນີ້ຕ້ອງເປັນພໍ່ແມ່ນອນ. ເທິງເດ້. ລູກກໍນອນຝັ່ງນັ້ນຕິ. ຄືວ່າ ນັ້ນເຂົາເອີ້ນຢູ່ເທິງ ອັນນີ້ລະຢູ່ລຸ່ມ. ສີ ຄືວ່າສີງາມເນາະ. ບັດແອ້ມພຸ້ນແຫຼະ ແອ້ມເບິດພຸ້ນແຫຼະ ຈຶ່ງຊິຮູ້ວ່າມັນງາມສ່ຳໃດ. ແຕ່ຕອນນີ້ນະ ເຫັນແຕ່ຢູ່ຂ້າງໃນພີ່ນ້ອງເອີຍເນາະ. ດຽວຈັ່ງລົງໄປເບິ່ງຢູ່ລຸ່ມພຸ້ນແຫຼະພີ່ນ້ອງເອີຍເນາະ. ບັດແອ້ມນີ້ ປຸກຂຶ້ນໄປ ຕ້ອງໄປເບິ່ງທາງຫຼັງພຸ້ນ ດ້ານຫຼັງພຸ້ນ ຊິຮູ້ວ່າມັນງາມຫຼືຂີ້ຮ້າຍ. ປະຕູນີ້ແມັດ 5 ບໍ່? ຮະ? ປະຕູແມັດໜຶ່ງ. ແມັດໜຶ່ງ. ແມັດໜຶ່ງ ອັນນ່າ 50 ຄູນແມັດ ຄວາມກວ້າງມັນນະ 50 ຄວາມສູງມັນຫາແມັດໜຶ່ງ. ແມັດໜຶ່ງ. ຄືບໍ່ແມັດ 20 ແມັດ 20 ມັນຍາວພຸ້ນເນາະ. ແມັດ 20 ມັນຍາວ. ມັນຕ້ອງເຮືອນຄືເຮືອນເຈົ້າ ເຮືອນຈິງໆພຸ້ນ. ເຮືອນຈິງໆມັນແມັດ 20 ເຮືອນຈິງໆນະ. ເຮືອນຈິງໆບໍ່? ແມ່ນ ຄວາມຍາວນະ ກໍຊິ 50 ຄືກັນ 50 ຄູນແມັດ 20. ໂຕນີ້ຍາວພຸ້ນກໍບໍ່ງາມ. ມັນພໍດີແລ້ວ ເຮືອນເປັນເຮືອນໄມ້ນະ ມັນສ່ຳນີ້ແຫຼະ ພໍດີແຫຼະ. ເຮືອນເຈົ້າຊິເອົາຍາວສ່ຳໃດ? ແມັດ 20. ແມັດ 20. ແມັດ 20 ແລ້ວມັນກໍພໍດີງາມ ແມັດ 20. ເຮືອນອັນຊາວຄົງມີ ຊ່າງເພິ່ນກຳລັງອັນນັ້ນເນາະ ຊາວຄົງມີເນາະ. ໝ່ອງດຽວກັນລະວ່າຊ່າງອັນນະ ຊ່າງອັນນີ້ແມ ເຈົ້າຊ່າງອັນແຜ່ນລູຊິງນະ ຮ້ານຫວຽດໄປທາງເມືອງນອງຫັ້ນນະ. ແມ່ນ. ອັນນີ້ກໍຮ້ານດຽວກັນ ຂ້ອຍຊ່າງອັນນີ້ນີ້ ອັນບານປະຕູນະ. ໂດຍ. ສົມມຸດວ່າເຂົາເຈົ້າມາສົ່ງ ມາເອີ້ນເຂົາເຈົ້າ ເຈົ້າຕ້ອງໄປບອກເຂົາເຈົ້າເດ້. ເຈົ້າຕ້ອງເອົາບິນທີ່ເຂົາເຈົ້າອັນນັ້ນໃຫ້ເຈົ້າໄປ ອັນໃຫ້ເຂົາເບິ່ງ ລາຍການອັນລົບຂອບຂ້າງມັນນະ ອັນຂອງເຈົ້ານະ ມັນບໍ່ມີ. ຢູ່ນຳລຸງ. ອ້າວ ອັນລົບຂ້າງອະໄດ໋ ເອີຍ ອັນບິນອະໄດ໋ ບິນຢູ່ນຳລາວບໍ່? ອ້າວ ເອົາເມີນເຈົ້າມຸງ ເຂົາເຈົ້າກໍຢາກໃສ່ເລີຍແຫຼະເນາະ. ສົມມຸດວ່າເຂົາເຈົ້າມຸງກໍໄດ້ ເຂົາເຈົ້າກໍຊິຕີໃຫ້ເຈົ້າເລີຍນະ. ມັດເທົ່າໃດນະ? 220,000. ໂອ້ ຄືເກົ່າ. ມັດໜຶ່ງມັນມີຈັກອັນ? 10 ອັນ. 10 ອັນ. ເຮັດໄດ້ບານປະຕູໄປປ່ຽນມື້ນີ້ບໍ່? ປ່ຽນບໍ່ໄດ້ມື້ນີ້ ມື້ອື່ນພຸ້ນ ເຂົາປິດຮ້ານລະ. ໂອ້ ເອົາໄວ້ຂ້າງລ່າງກໍໄດ້. ຖິ້ມໄວ້ແຖວພື້ນນັ້ນແຫຼະ ບໍ່ມີ ເອົາໄວ້ໃນ ແບບວ່າເຮົາເອົາໄວ້ຢູ່ກ້ອງຕາລ່າງໄປແລ້ວ ຢ້ານມັນປຽກເດ້. ຈັກໜ້ອຍມັນປຽກ ເຂົາເຈົ້າບໍ່ຮັບຄືນເດ້. ເກັບດີໆເດີ. ເກັບດີໆ ລ້ຽງເອີຍ. ອັນໝໍຊ່າງບໍ່ນີ້ນະ? ຍັນໝໍຊ່າງ ບໍ່ໄດ້ລ້າງນະ ຊ່າງນີ້ກິນເຂົ້ານີ້ ກິນແບບວ່າ ປໍ ກິນແລ້ວກໍຖິ້ມປະໂລດນະນີ້ ມັນປະມານນີ້ ມື້ອື່ນກໍໃສ່ຕໍ່ອີກ ບໍ່ໄດ້ລ້າງອີກ. ລ້າງ ລາວກໍລ້າງເນາະ ລາວບໍ່ໄດ້ໃສ່ ລາວກໍບໍ່ລ້າງ. ລາວວ່າກິນແລ້ວ ກິນຍາມໃດລ້າງຍາມນັ້ນນະ. ບໍ່ ຮອດເວລາແລ້ວຈັ່ງອັນນັ້ນເນາະ ເວລາກິນແລ້ວຈັ່ງລ້າງເນາະ. ເວ ລາຊິເຮັດກິນ. ເວລາຊິເຮັດກິນ ອັນຈັ່ງລົງມືນະ ທາງຊ່າງ ເລີ່ມບໍ່ໂຍກແລ້ວ ເນາະ. ແໜ້ນເນາະບັດນີ້ເນາະ ແບບວ່າເພິ່ນມີແນວຍຶດຫຼາຍເລີຍເດ້. ເຮົາຍ່າງເຮົາກໍຮູ້ແລ້ວວ່າ ຄະແນນວ່າມັນເວລາມັນສັ່ນມັນຫຍັງເນາະ ຊ່າງຈັນເນາະ. ໄປ ລົງໄປກ່ອນພີ່ນ້ອງເອີຍເນາະ ລົງໄປເບິ່ງອັນຢູ່ທາງລຸ່ມກ່ອນເນາະ. ພີ່ນ້ອງເອີຍເນາະ ເອົາ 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 ມາ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນກະມາ ພີ່ນ້ອງເອີຍເນາະ ແລະ ມາເບິ່ງງານນຳກັນ ພີ່ນ້ອງເອີຍເນາະ ທາງເຮືອນນ້ອງລຽງລຽງເພິ່ນ ພີ່ນ້ອງເອີຍເນາະ. ໃກ້ແລ້ວພີ່ນ້ອງເອີຍເນາະ ໃກ້ຊິເສັດສົມບູນແລ້ວແຫຼະ ອີກປະມານ ຄິດວ່າ 5 ມື້ 5 ມື້ ຫາ 6 ມື້ໄປ ຕ່ຳສຸດພີ່ນ້ອງເອີຍເນາະ ໄລ່ເພື່ອມ້ຽນເນາະ. ເຮືອນເພິ່ນກໍຖືວ່າແບບສຸດໆເລີຍເນາະ ງາມເດ້ພີ່ນ້ອງເອີຍເນາະ. ເບິ່ງແລ້ວເບິ່ງອີກກໍງາມຫັ້ນນະເນາະ. ແຄ່ນັ້ນມັນແດດ ແບບວ່າແດດບໍ່ຕ້ອງແຮງນະ ຄັກຢູ່ ຊິເຫັນຢູ່ພີ່ນ້ອງເອີຍເນາະ ແບບວ່າມັນຊິເຫັນຊັດເຈນຫັ້ນນະພີ່ນ້ອງເອີຍ ທາງເຮືອນນ້ອງເພິ່ນນີ້ເນາະ. ເສົາໃຫຍ່ດີເນາະ ຮຶກເຮືອນນ້ອງເພິ່ນ ຖືວ່າແບບສຸດຍອດຫັ້ນນະພີ່ນ້ອງເອີຍເນາະ. ເອົາ ທາງຊ່າງເພິ່ນກະພາກັນແອ້ມ ເພື່ອຄ່ຳນີ້ກະ ໂອ້ຍ ພີ່ນ້ອງເອີຍເນາະ ແລ້ວແຫຼະເພື່ອຄ່ຳ ພີ່ນ້ອງເອີຍເນາະ. ຖືວ່າສີເປືອກມົງຄຸດເນາະ ທີ່ເພິ່ນເລືອກກໍໄດ້. ບ່າວດີກໍລາວບໍ່ຄ່ອຍວ່າງປານໃດພີ່ນ້ອງເອີຍເນາະ ບາງຄົນກໍຖາມຫາວ່າ ພໍ່ນ້ອງລ້ຽງໄປໃສວ່າຊັ້ນ ບໍ່ຄ່ອຍເຫັນວ່າຊັ້ນເນາະ. ເພິ່ນຕ້ອງເຝົ້າໂຮງງານຫັ້ນນະພີ່ນ້ອງເອີຍເນາະ ບາງທີເມຍຢູ່ພີ້ ເພິ່ນກໍຕ້ອງໄປເຝົ້າເນາະ ບໍ່ເຫັນເດ້ພີ່ນ້ອງເອີຍເນາະ. ບາງຄົນເພິ່ນເຂົ້າມາແລ້ວບໍ່ເຫັນລາວຫັ້ນນະພີ່ນ້ອງເອີຍເນາະ ເພິ່ນກໍຢູ່ພຸ້ນແຫຼະ ໂຮງງານພຸ້ນແຫຼະພີ່ນ້ອງ ກໍສ່ວນໃຫຍ່ກໍຊິເຫັນແຕ່ນ້ອງລ້ຽງຫັ້ນແຫຼະເນາະ ເພິ່ນຢູ່ພີ່ນ້ອງເອີຍເນາະ. ເນາະ ກໍປະມານນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍເນາະ ອັບເດດໃຫ້ເບິ່ງເນາະ ຊ່າງເພິ່ນ ໂອ້ ກຳລັງພາກັນແອ້ມຈວດຈາດເລີຍພີ່ນ້ອງເອີຍເນາະ. ໂອ້ ແອ້ມຊິແລ້ວແລ້ວເດ້ພີ່ນ້ອງເອີຍເນາະ ທາງເຂົ້າຫ້ອງເນາະ. ເອົາ ໂອເຄ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ຂອບຄຸນຫຼາຍໆເດີທີ່ຕິດຕາມເດີເນາະ. ສຳລັບຄລິບນີ້ເນາະ ຂໍໂຕແລ້ວ ພໍ້ກັນໃໝ່ ສະບາຍດີພີ່ນ້ອງເອີຍເນາະ.